ສະບາຍດີ. ວິດີໂອນີ້ຈະມາແກ້ຕໍ່ຂໍ້ທີ 6 ຂອງຫົວບົດແສງເຂົ້າໂຮງຮຽນພອນສະຫວັນຊົນເຜົ່າເນາະ. ຂໍ້ທີ 6 ເຂົາເຈົ້າໃຫ້ຮູບສີ່ເຈຂ້າງຂະໜານ. ໜຶ່ງ ມີຈອມຢູ່ເມັດ A ມີຕົວປະສານ 1 1, B ມີຕົວປະສານ 4 2, C ມີຕົວປະສານ 2 4 ແລະ D ມີຕົວປະສານ 5 5 ຕາມລຳດັບ. ຈົ່ງຊອກຫາ ໜຶ່ງ ມຸມ A, ສອງ ມຸມທີ່ໄດ້ຈາກການຕັດກັນຂອງສອງເສັ້ນໜັ່ງຈອມຂອງຮູບສີ່ເຈຂ້າງຂະໜານນັ້ນ. ເຮົາຈະໄປເບິ່ງວິທີແກ້ນຳກັນເລີຍ. ນີ້ຈະເປັນຂໍ້ເລຂາເນາະ. ຊັ້ນມີຫຼາຍນ້ອງບໍ່ຮູ້ວິທີຄິດໄລ່ເວັກເຕີ ຫຼືວ່າບໍ່ຮູ້ສັງເກດ ເຮົາຈະແກ້ບໍ່ໄດ້ຂໍ້ນີ້. ຊັ້ນເຮົາຈະໄປເບິ່ງນຳກັນວ່າຂໍ້ນີ້ເຮົາຈະແກ້ແນວໃດ. ເຮົາຈະໄປແກ້ຂໍ້ທີ 1 ຂອງຂໍ້ທີ 6 ນີ້ ຄືມຸມ A, ຊອກຫາມຸມ A ນີ້. ຊອກຫາໄດ້ມຸມ A ເຮົາຕ້ອງຈື່ສູດການຄິດໄລ່ເວັກເຕີເນາະ ຫຼືວ່າຕົວປະສານຂອງເວັກເຕີ. ເຮົາມີຕາມສູດຕົວນີ້ກ່ອນ ເຮົາຈະໄປຄິດໄລ່ຕາມຂໍ້ທີ່ເຂົາເຈົ້າໃຫ້ມາຈຶ່ງໄດ້. ຈາກ A ມີຕົວປະສານ x A y A, B ມີຕົວປະສານ x B y B. ເຮົາສາມາດຖອນໄດ້ເວັກເຕີ AB ມີຕົວປະສານຄືເອົາເມັດປາຍລົບເມັດຕົ້ນ ຄືເອົາ x B ລົບໃຫ້ x A ແລະ y B ລົບ y A ເນາະ. ຕົວນີ້ຄືສູດທີ່ເຮົາຈະໄປຄິດໄລ່ຂໍ້ນີ້. ຊັ້ນ ຈາກສູດຕົວນີ້ເຮົາສາມາດແທນຄ່າເຂົ້າເວັກເຕີ AB ເຮົາເອົາ x B ຄືເທົ່າ 4 ລົບໃຫ້ x A ເທົ່າ 1 ນີ້ ເຮົາລົບເຂົ້ານີ້, y B ລົບ y A ຄື 2 ລົບ 1 ເຮົາຈະໄດ້ເທົ່າກັບ 3 ແລະ 1. ຈາກຕົວນີ້ເຮົາສາມາດໄປຄິດໄລ່ໄດ້ລວງຍາວ ຫຼືວ່າຂະໜາດຂອງເວັກເຕີ AB ເທົ່າກັບ 3 ກຳລັງ 2 ບວກໃຫ້ 1 ກຳລັງ 2 ນີ້ ເທົ່າກັບຮາກຂັ້ນສອງຂອງ 10. ຈາກຮູບຕົວນີ້ເຮົາຈະສັງເກດເຫັນວ່າ ເຮົາຢາກຊອກຫາໄດ້ມຸມ A, ມຸມ A ຄືມຸມ BAC ນີ້. ຊັ້ນເຮົາຈະສັງເກດຕາມຮູບຕົວນີ້ ເຮົາສາມາດໃຊ້ຮູບສາມເຈ ABC ນີ້ ເພື່ອຊອກຫາໄດ້ມຸມ A ຢູ່ນີ້. ຊັ້ນເຮົາຈະໄປເບິ່ງເວັກເຕີ AC ຈະເທົ່າ x C ລົບ x A ຄື 2 ລົບ 1 ແລະ y C ລົບ y A ຄື 4 ລົບ 1 ໄດ້ 1 3 ນີ້. ຈາກຕົວນີ້ເຮົາຖອນໄດ້ AC ເທົ່າກັບຮາກຂັ້ນສອງຂອງ 1 ກຳລັງ 2 ບວກ 3 ກຳລັງ 2 ນີ້ ໄດ້ຮາກຂັ້ນສອງຂອງ 10 ແລະເຮົາໄປໄລ່ BC ເວັກເຕີ BC ເທົ່າ x C ລົບ x B ຄືໄດ້ 2 ລົບ 4 ແລະ y C ລົບ y B 4 ລົບ 2 ໄດ້ ສຸດທ້າຍຈະໄດ້ລົບ 2 ເດ້ 2. ເຮົາໄປຄິດໄລ່ລວງຍາວຂອງ BC ເທົ່າກັບລົບ 2 ກຳລັງ 2 ຮາກຂັ້ນສອງຂອງລົບ 2 ກຳລັງ 2 ບວກໃຫ້ 2 ກຳລັງ 2 ໄດ້ 4 ບວກ 4 ໄດ້ 8 ນີ້ ເປັນຮາກຂັ້ນສອງຂອງ 8. ຊັ້ນ ຈາກຕົວນີ້ເຮົານຳໃຊ້ໃນຮູບສາມເຈ ABC ເຮົາມີຕາມຫຼັກເກນໂກຊີນ ເຮົາຈະໄດ້ BC ກຳລັງ 2 ເທົ່າກັບ AC ກຳລັງ 2 ບວກ AB ກຳລັງ 2 ລົບ 2AC ຄູນ AB ກົດຂອງມຸມ A ເນາະ. ຈາກສູດຕົວນີ້ເຮົາສາມາດຖອນເອົາກົດຂອງມຸມ A ເທົ່າກັບ AC ກຳລັງ 2 ບວກ AB ກຳລັງ 2 ລົບ BC ກຳລັງ 2 ສ່ວນໃຫ້ 2AC ຄູນ AB. ເຮົາແທນຄ່າເຂົ້າ ເຮົາຈະໄດ້ AC ເທົ່າກັບຮາກຂັ້ນສອງຂອງ 10 ສະນັ້ນ AC ກຳລັງ 2 ໄດ້ 10 ບວກກັບ AB ກຳລັງ 2 ສະນັ້ນໄດ້ 10 ລົບກັບ BC ກຳລັງ 2 ສະນັ້ນໄດ້ 8 ກາຍເປັນລົບ 8 ນີ້. ຢູ່ຮູບນີ້ 2AC ຄູນ AB ຈະໄດ້ 2 ຮາກຂັ້ນສອງຂອງ 10 ຄູນ 2 ຮາກຂັ້ນສອງຂອງ 10 ສະນັ້ນຕົວນີ້ຈະໄດ້ ຢູ່ເທິງຈະກາຍເປັນ 20 ລົບ 8 ໄດ້ 12 ຢູ່ລຸ່ມກາຍເປັນຮາກຂັ້ນສອງຂອງ 10 ຄູນຮາກຂັ້ນສອງຂອງ 10 ໄດ້ 10 2 ຄູນ 10 ໄດ້ 20. ສະນັ້ນເຮົາຮອນໃຫ້ 4 ຈະໄດ້ 3 ສ່ວນ 5. ຈາກຕົວນີ້ເຮົາສາມາດຖອນ A ເທົ່າກັບ ອັກກົດຂອງ 3/5 ເພາະວ່າກົດຂອງ A ເທົ່າ 3/5 ສະນັ້ນ A ຈະເທົ່າອັກກົດຂອງ 3/5 ອັກກົດຂອງໂຕນີ້ຈະທຽບເທົ່າກັບ 53 ອົງສາເນາະ. ສະນັ້ນມຸມ A ໂຕນີ້ທຽບເທົ່າ 53 ອົງສາ. ຕໍ່ໄປເຮົາໄປເບິ່ງຂໍ້ທີສອງ ຄິດໄລ່ມຸມລະຫວ່າງສອງເສັ້ນແອ່ງຈອມເນາະ. ສະນັ້ນຈາກ BD ເຮົາສາມາດໄລ່ໄດ້ເວກເຕີ BD ເທົ່າ ຫ້າ ລົບ ສີ່ ຫ້າ ລົບ ສອງ ໄດ້ ໜຶ່ງ ສາມ. ສະນັ້ນເຮົາໄປໄລ່ໄດ້ລວງຍາວຂອງຂ້າງ BD ເທົ່າຮາກຂັ້ນສອງຂອງ ໜຶ່ງກຳລັງສອງບວກ ສາມກຳລັງສອງເທົ່າຮາກຂັ້ນສອງຂອງ 10. ເຮົາໄປໄລ່ເວກເຕີ CD ເທົ່າ ຫ້າ ລົບ ສອງ ຫ້າ ລົບ ສີ່ ເພາະວ່າຕົວປະສານຂອງ D ແມ່ນ ຫ້າ ຫ້າ ຂອງ C ແມ່ນ ສອງ ສີ່. ສະນັ້ນລົບກັນເຮົາຈະໄດ້ ຫ້າ ລົບ ສອງ ໄດ້ ສາມ ສີ່ ຫ້າ ລົບ ສີ່ ອອກ ໜຶ່ງ. ຈາກໂຕນີ້ເຮົາສາມາດໄປໄລ່ໄດ້ລວງຍາວຂອງຂ້າງ CD ເທົ່າ ໜຶ່ງ ຮາກຂັ້ນສອງຂອງ ສາມກຳລັງສອງບວກ ໜຶ່ງກຳລັງສອງເທົ່າຮາກຂັ້ນສອງຂອງ 10. ເຫັນວ່າ AB ເທົ່າ AC ເທົ່າ CD ເທົ່າ BD ເທົ່າກັບຮາກຂັ້ນສອງຂອງ 10. ສະນັ້ນ ຖ້າແຕ່ລະຂ້າງຂອງຮູບສີ່ເຈຂ້າງຂະໜານເທົ່າກັນ ເຮົາຈະໄດ້ຮູບສີ່ເຈ ABDC ນີ້ເປັນຮູບຫຍັງ? ເຮົາຈະໄດ້ໂຕນີ້ເປັນຮູບດອກຈັນ ເພາະວ່າຮູບສີ່ເຈຂ້າງຂະໜານທີ່ມີຂ້າງເທົ່າກັນຈະກາຍເປັນຮູບດອກຈັນ. ຖ້າເຮົາໄດ້ໂຕນີ້ເປັນຮູບດອກຈັນແລ້ວ ເຮົາຈະໄດ້ມຸມທີ່ໄດ້ຈາກການຕັດກັນຂອງສອງເສັ້ນແອ່ງຈອມໂຕນີ້ຈະກາຍເປັນ ສອງເສັ້ນຕັດກັນຈະເປັນ ຕັດກັນຢູ່ເມັດໃຈກາງຂອງສອງເສັ້ນນີ້ ແລະ ຕັ້ງສາກກັນ. ສະນັ້ນເຮົາຈະໄດ້ມຸມທີ່ໄດ້ຈາກສອງເສັ້ນແອ່ງຈອມນີ້ຈະເປັນ 90 ອົງສາ ຫຼືວ່າຕັ້ງສາກກັນນີ້. ສະນັ້ນຂໍ້ນີ້ຈະໄດ້ມຸມທີ່ເຮົາຈະຊອກຄື 90 ອົງສາ. ເຮົາໄປເບິ່ງຂໍ້ທີເຈັດ ຈົ່ງແກ້ລະບົບສົມຜົນຕໍ່ໄປນີ້ ໜຶ່ງສ່ວນ x ບວກ ໜຶ່ງສ່ວນ y ເທົ່າ ໜຶ່ງສ່ວນ 12 ແລະ x ບວກ y ເທົ່າລົບໜຶ່ງ. ຂໍ້ນີ້ເຮົາກ່ອນຈະແກ້ ພວກນ້ອງຕ້ອງເບິ່ງໂຕນີ້ເປັນສົມຜົນທີ່ມີເລກສ່ວນເນາະ ຫຼືວ່າເປັນສົມຜົນປົກກະຕິ. ສະນັ້ນເຮົາຕ້ອງວາງເງື່ອນໄຂໂຕຢູ່ພຸດນີ້ຕ້ອງຕ່າງຈາກສູນ ຄືມີ x ແລະ y ຢູ່ພຸດນີ້ ເຮົາຕ້ອງວາງ x ຕ່າງສູນ ແລະ y ຕ່າງສູນ ແລ້ວເຮົາຈຶ່ງດຳເນີນການແກ້ຕໍ່ໄປ. ຄືຈາກເຮົາວາງເງື່ອນໄຂແລ້ວ ເຮົາຈະໄປຂຽນສົມຜົນໂຕນີ້ຄືນ. ຫຼັງຈາກນັ້ນເຮົາຂຶ້ນພຸດຮ່ວມໃຫ້ໂຕສົມຜົນທີໜຶ່ງນີ້ ພຸດຮ່ວມຈະເປັນ 12xy ສະນັ້ນຢູ່ນີ້ກາຍເປັນ 12 ຄູນໃຫ້ xy ບວກ x ເທົ່າກັບ xy ສ່ວນໃຫ້ 12xy. ຫຼັງຈາກນັ້ນເຮົາຈະຖິ້ມພຸດຮ່ວມໄປ ເຮົາຈະໄດ້ xy ເທົ່າ 12 ຄູນໃຫ້ x ບວກ y ແຕ່ວ່າ x ບວກ y ເທົ່າລົບໜຶ່ງ ເຮົາກໍເລີຍແທນລົບໜຶ່ງເຂົ້າ. ສະນັ້ນ 12 ຄູນໃຫ້ລົບໜຶ່ງຈະກາຍເປັນລົບ 12 ເຮົາຈະໄດ້ xy ຈາກ x ບວກ y ເທົ່າລົບໜຶ່ງ ແລະ x ຄູນ y ເທົ່າລົບ 12 ເຮົາຈະໄດ້ xy ເປັນໃຈຜົນຂອງສົມຜົນທີ່ກຳລັງສອງລົບກັບໂຕຜົນບວກນີ້ ຄືລົບໃຫ້ລົບໜຶ່ງ t ບວກກັບຜົນຄູນ ແຕ່ວ່າຜົນຄູນເທົ່າລົບ 12 ສະນັ້ນກາຍເປັນລົບ 12 ເທົ່າສູນ. ຈາກໂຕນີ້ເຮົາຈະໄດ້ສົມຜົນຄື t ກຳລັງສອງບວກ t ລົບ 12 ເທົ່າສູນ. ຕອນນີ້ເຮົາຈະຂຽນ t ກຳລັງສອງຂຽນຄືເກົ່າ t ເຮົາຂຽນເປັນ 4t ລົບ 3t ແລະ ຈຶ່ງລົບ 12 ເທົ່າສູນ. ຈາກໂຕນີ້ເຮົາຈະເປັນຄູ່ສອງອັນນີ້ ເຮົາຈະເອົາ t ເປັນສ່ວນຄູນ ຢູ່ໃນນີ້ຍັງເຫຼືອ t ບວກສີ່ ຕໍ່ໄປ ລົບ 3t ລົບ 12 ເຮົາເອົາລົບສາມເປັນສ່ວນຄູນ ຍັງເຫຼືອແຕ່ t ບວກສີ່. ຕອນນີ້ເຮົາເຫັນວ່າ t ບວກສີ່ ຢູ່ນີ້ກໍມີ ເຮົາຈະເອົາ t ບວກສີ່ເປັນສ່ວນຄູນ ທີ່ເຫຼືອນີ້ຍັງເຫຼືອ t ໂຕນີ້ຍັງເຫຼືອລົບສາມ ສະນັ້ນໄດ້ t ລົບສາມນີ້ເທົ່າສູນ. ຜົນຄູນຂອງສອງອັນນີ້ເທົ່າສູນ ເຮົາຈະໄດ້ t ບວກສີ່ເທົ່າສູນ ຫຼື t ລົບສາມເທົ່າສູນ. ຈາກໂຕນີ້ t ບວກສີ່ເທົ່າສູນ ເຮົາໄດ້ t ເທົ່າລົບສີ່ t ລົບສາມເທົ່າສູນ ເຮົາໄດ້ t ເທົ່າສາມເນາະ. ຖ້າ xy ເປັນໃຈຜົນຂອງສົມຜົນໂຕນີ້ຄື x ເທົ່າລົບສີ່ ແລະ y ຕ້ອງເທົ່າສາມ. ຫຼື x ເທົ່າ 3 y ເທົ່າລົບ 4 ເນາະ. ໂຕນີ້ຈະເປັນລະບົບສົມຜົນເຄິ່ງຄື, ສະນັ້ນ x y ສາມາດປ່ຽນບ່ອນ ຫຼືວ່າປ່ຽນຄ່າໄດ້ເນາະ. ສະນັ້ນໃຈຜົນຂອງຂໍ້ນີ້ຄື s ເທົ່າກັບ x ເທົ່າລົບ 4 y ເທົ່າ 3 ຫຼື x ເທົ່າ 3 y ເທົ່າລົບ 4. ນີ້ຄືຄຳຕອບຂອງຂໍ້ທີ 7. ຕໍ່ໄປເຮົາໄປເບິ່ງຂໍ້ທີ 8. ຈົ່ງຄິດໄລ່ຜົນບວກ 1 ບວກໃຫ້ 1 ສ່ວນ 2 ບວກ 1 ສ່ວນ 4 ບວກ 1 ສ່ວນ 8 ບວກຕໍ່ໆໄປຈົນຮອດບວກ 1 ສ່ວນ 2 ກຳລັງ 50 ເທົ່າກັບເທົ່າໃດ? ນີ້ຈະເປັນຂໍ້ໜຶ່ງທີ່ຫຼາຍນ້ອງບໍ່ຮູ້ວິທີແກ້ ເພາະວ່າມັນເປັນຜົນບວກທີ່ມີຫຼາຍອັນບວກກັນເນາະ. ເຂົາເຈົ້າຍັງຂຽນສາມຈ້ຳຢູ່ນີ້ ມີຫຼາຍນ້ອງຈະບໍ່ເຂົ້າໃຈວ່າເຮົາຈະໄລ່ແນວໃດເນາະ. ສະນັ້ນຂໍ້ນີ້ເຮົາຈະໄປເບິ່ງວິທີແກ້ວ່າເຮົາຈະແກ້ແນວໃດ. ກ່ອນຈະແກ້ໄດ້ຂໍ້ນີ້ ເຮົາຕ້ອງສັງເກດ ໂຕນີ້ເປັນ 1 ບວກ 1 ສ່ວນ 2 ບວກ 1 ສ່ວນ 4. 1 ສ່ວນ 4 ເຮົາຈະສາມາດຂຽນເປັນ 1 ສ່ວນ 2 ກຳລັງ 2, 1 ສ່ວນ 8 ຂຽນເປັນ 1 ສ່ວນ 2 ກຳລັງ 3 ແລະ ບວກຕໍ່ໆຈົນຮອດບວກ 1 ສ່ວນໃຫ້ 2 ກຳລັງ 50. ສະນັ້ນເຮົາຈະແກ້ຂໍ້ນີ້ໂດຍການວາງ a ໄດ້ 1 ເທົ່າກັບ 1 ບວກໃຫ້ 1 ສ່ວນ 2 ບວກ 1 ສ່ວນ 4 ບວກ 1 ສ່ວນ 8 ບວກ 1 ສ່ວນ ຕໍ່ໆໄປຈົນຮອດບວກ 1 ສ່ວນ 2 ກຳລັງ 50 ເນາະ. ສະນັ້ນເຮົາຈະໄປໄລ່ ຈາກໂຕນີ້ເຮົາຄູນ 1 ສ່ວນ 2 ເຂົ້າສອງຟາກ ຫຼືວ່າເອົາ 1 ສ່ວນ 2 ຄູນ a ຈະເທົ່າກັບ 1 ສ່ວນ 2 ຄູນກັບສຳນວນໂຕຢູ່ຟາກຂວາມືນີ້ ກໍຄື 1 ບວກໃຫ້ 1 ສ່ວນ 2 ບວກຈົນຮອດ 1 ສ່ວນ 2 ກຳລັງ 50 ນີ້. ຫຼັງຈາກນັ້ນພວກນ້ອງເອົາ 1 ສ່ວນ 2 ຄູນເຂົ້າ, 1 ສ່ວນ 2 ຄູນ 1 ຈະໄດ້ 1 ສ່ວນ 2 ແລະ 1 ສ່ວນ 2 ຄູນ 1 ສ່ວນ 2 ຈະໄດ້ 1 ສ່ວນ 4 ແລະ 1 ສ່ວນ 2 ຄູນ 1 ສ່ວນ 4 ຈະໄດ້ 1 ສ່ວນ 8, 1 ສ່ວນ 2 ຄູນ 1 ສ່ວນ 8 ຈະໄດ້ 1 ສ່ວນ 16 ແລະ ບວກຕໍ່ໆໄປ ຈົນຮອດ 1 ສ່ວນ 2 ຄູນໃຫ້ 1 ສ່ວນ 2 ກຳລັງ 50 ຈະກາຍເປັນ 1 ສ່ວນ 2 ກຳລັງ 51. ຈາກໂຕນີ້ເຮົາເອົາລົບກັນສອງຟາກ, ເອົາ a ລົບໃຫ້ 1 ສ່ວນ 2a ເຮົາຈະໄດ້ເທົ່າກັບ a ເຮົາຂຽນຄືເກົ່າໂຕຢູ່ເທິງນີ້, 1 ສ່ວນ 2a ເຮົາໄລ່ຢູ່ນີ້ໄດ້ 1 ສ່ວນ 2 ບວກ 1 ສ່ວນ 4 ບວກ 1 ສ່ວນ 8 ເຮົາຈະລົບກັບໂຕນີ້ ຈົນຮອດ 1 ສ່ວນ 2 ກຳລັງ 51 ນີ້. ຈາກໂຕນີ້ເຮົາເປີດວົງເລັບເຂົ້າໄປ, ໂຕທາງໜ້າ a ໄດ້ຄືເກົ່າເນາະ ແລະ ຢູ່ທາງໜ້ານີ້ເຮົາ a ລົບໃຫ້ 1 ສ່ວນ 2a ເຮົາຈະເອົາ a ເປັນສ່ວນຄູນ, ຢູ່ໃນນີ້ຍັງເຫຼືອ 1 ລົບໃຫ້ 1 ສ່ວນ 2 ເທົ່າກັບ a ຂຽນຄືເກົ່າສຳນວນໂຕນີ້ ແລະ ລົບ 1 ສ່ວນ 2a ເຮົາຈະຄູນຄ່າລົບເຂົ້າ ຈະກາຍເປັນລົບ 1 ສ່ວນ 2 ລົບ 1 ສ່ວນ 4 ລົບ 1 ສ່ວນ 8 ລົບ 1 ສ່ວນ 16 ຈົນຮອດລົບຕໍ່ໆໄປ ລົບໃຫ້ 1 ສ່ວນ 2 ກຳລັງ 50. ສະນັ້ນເຮົາສັງເກດໂຕນີ້ 1 ລົບ 1 ສ່ວນ 2 ຈະໄດ້ 1 ສ່ວນ 2a ແລະ 1 ໂຕນີ້ບໍ່ມີຕົວລົບ ເຮົາຈະຂຽນເທົ່າກັບ 1, 1 ສ່ວນ 2 ລົບ 1 ສ່ວນ 2 ເທົ່າ 0, 1 ສ່ວນ 4 ລົບ 1 ສ່ວນ 4 ເທົ່າ 0 ແລະ 1 ສ່ວນ 8 ລົບ 1 ສ່ວນ 8 ເທົ່າ 0 ແລະ ຕໍ່ໆໄປຈະມີ 1 ສ່ວນ 16, 1 ສ່ວນ 32 ບວກຕໍ່ໆໄປ. ສະນັ້ນຈະລົບຈົນຮອດໂຕ 1 ສ່ວນ 2 ກຳລັງ 50 ລົບໃຫ້ ຕໍ່ໜ້າຂອງ 1 ສ່ວນ 2 ກຳລັງ 51 ຈະມີ 1 ລົບ 1 ສ່ວນ 2 ກຳລັງ 50 ສະນັ້ນຈະລົບກັນໄປ ຍັງເຫຼືອແຕ່ໂຕສຸດທ້າຍ ລົບ 1 ສ່ວນ 2 ກຳລັງ 51 ບໍ່ມີຕົວລົບ ມັນຈະເທົ່າກັບໂຕນີ້ 1 ສ່ວນ 2a ເທົ່າກັບ 1 ລົບ 1 ສ່ວນ 2 ກຳລັງ 51 ເຮົາຈະຖອນໄດ້ 2 ນີ້ຄູນຂຶ້ນ ຫຼືວ່າເຮົາຄູນ 2 ເຂົ້າສອງຟາກ ໂຕນີ້ຈະກາຍເປັນ 2 ຄູນ 2 ໝົດ ຮ່ອນ 2 ໄປໝົດໄດ້ a, 2 ຄູນ 1 ໄດ້ 2 ນີ້ຄູນກັບ 1 ສ່ວນໃຫ້ 2 ກຳລັງ 51 ນີ້. ຈາກໂຕນີ້ເຮົາຄູນ 2 ເຂົ້າ ຈະກາຍເປັນ 2 ຄູນ 1 ໄດ້ 2, 2 ຄູນລົບ 1 ສ່ວນ 2 ກຳລັງ 51 ຈະໄດ້ 2 ສ່ວນໃຫ້ 2 ກຳລັງ 51 ແລະ ເທົ່າກັບ 2 ນີ້ ແລະ 2 ຢູ່ເທິງຂຽນຄືເກົ່າ, 2 ກຳລັງ 51 ເຮົາຂຽນເປັນ 2 ຄູນໃຫ້ 2 ກຳລັງ 50 ຕໍ່ໄປ 2 ໂຕນີ້ຈະຮ່ອນກັນໄປໄດ້. ສະນັ້ນຍັງເຫຼືອແຕ່ 2 ລົບໃຫ້ 1 ສ່ວນໃຫ້ 2 ກຳລັງ 50. ສະນັ້ນຄຳຕອບຂອງຂໍ້ນີ້ຄື ໜຶ່ງບວກໜຶ່ງສ່ວນສອງ ບວກໜຶ່ງສ່ວນສີ່ ບວກໜຶ່ງສ່ວນແປດ ບວກຕໍ່ໆ ຈົນຮອດບວກໜຶ່ງສ່ວນສອງກຳລັງ 50 ຈະເທົ່າສອງລົບໃຫ້ໜຶ່ງສ່ວນສອງກຳລັງ 50 ນີ້. ຕໍ່ໄປເຮົາໄປເບິ່ງຂໍ້ທີເກົ້ານຳກັນ. ຂໍ້ທີເກົ້ານີ້ຈະເປັນເລຂາອີກເນາະ. ໃນລະບົບເສັ້ນເຄົ້າຫົວໜ່ວຍຕັ້ງສາກ ໃຫ້ເມັດ A ມີຕົວປະສານສອງ ລົບໜຶ່ງ, B ມີຕົວປະສານລົບສອງ ສູນ ແລະ C ມີຕົວປະສານໜຶ່ງ ສາມ. ຈົ່ງຊອກຕົວປະສານຂອງເມັດ D ເພື່ອໃຫ້ຮູບ CJ ABCD ເປັນຮູບ CJ ຂ້າງຂະໜານ. ນີ້ຄືຂໍ້ໜຶ່ງທີ່ຫຼາຍນ້ອງແກ້ບໍ່ໄດ້ ເພາະວ່າເປັນເລຂາ. ໂຕນີ້ຖ້າພວກນ້ອງແກ້ໄດ້ ຮູ້ວິທີຄິດໄລ່ເວັກເຕີ ຫຼືວ່າພື້ນຖານກ່ຽວກັບເວັກເຕີ ພວກນ້ອງຈະແກ້ໄດ້ຂໍ້ນີ້. ເຮົາຈະໄປເບິ່ງນຳກັນວ່າເຮົາຈະແກ້ແນວໃດ. ຈາກຕົວປະສານທີ່ເຂົາເຈົ້າໃຫ້ມາ ເຮົາໄລ່ເວັກເຕີ AB ມີຕົວປະສານຄື ເມື່ອກີ້ເຮົາໄດ້ໄລ່ຂໍ້ໜຶ່ງແລ້ວ ອາດຈະບໍ່ແນະນຳສູດແລ້ວ. ເອົາຕົວປະສານຂອງເມັດປາຍລົບເມັດຕົ້ນ ຄືເອົາ xb ລົບ xa ກາຍເປັນລົບສອງລົບໃຫ້ສອງນີ້ ແລະ ຕົວປະສານ y ຈະເທົ່າ yb ຄືສູນລົບໃຫ້ລົບໜຶ່ງ ກາຍເປັນລົບສອງລົບສອງໄດ້ລົບສີ່ ໜຶ່ງລົບກັບລົບໜຶ່ງກາຍເປັນໜຶ່ງນີ້. ສະນັ້ນ ຕໍ່ໄປເຮົາໄປໄລ່ເວັກເຕີ DC ເວັກເຕີ DC ຈະເທົ່າຕົວປະສານຂອງເມັດ C ລົບເມັດ D ສະນັ້ນໄດ້ໜຶ່ງລົບ x ແລະ ສາມລົບ y ເຊິ່ງວ່າ D ເຮົາສົມມຸດວ່າ D ມີຕົວປະສານ x y ນີ້. ຈາກຕົວປະສານຂອງ ABC ນີ້ ເຮົາສາມາດໄປວາງຢູ່ໃນລະບົບເສັ້ນເຄົ້າຕົວນີ້ໄດ້. A ມີຕົວປະສານແມ່ນສອງລົບໜຶ່ງ ສະນັ້ນ A ຢູ່ຈຸດນີ້, B ມີຕົວປະສານລົບສອງ ສູນ ຈະຢູ່ຈຸດນີ້ ແລະ C ມີຕົວປະສານໜຶ່ງ ສາມ ຈະຢູ່ເທິງນີ້. ແລະ ເພື່ອໃຫ້ ABCD ເປັນຮູບ CJ ຂ້າງຂະໜານ D ຕ້ອງຢູ່ຈຸດນີ້, ແຕ່ວ່າເຮົາຍັງບໍ່ຮູ້ວ່າ D ເປັນຕົວປະສານແນວໃດເນາະ. ສະນັ້ນເຮົາຈະຂຽນວ່າ ABCD ເປັນຮູບ CJ ຂ້າງຂະໜານ ກໍຕໍ່ເມື່ອເວັກເຕີ AB ນີ້ ເວັກເຕີ AB ນີ້ຕ້ອງເທົ່າກັບເວັກເຕີ DC ເນາະ, ສອງເວັກເຕີນີ້ຕ້ອງເທົ່າກັນ ຖ້າເປັນຮູບ CJ ຂ້າງຂະໜານເນາະ. ສະນັ້ນເຮົາຈະໄດ້ເວັກເຕີ AB ເຮົາໄລ່ໄດ້ເປັນລົບສີ່ ໜຶ່ງ ແລະ ເວັກເຕີ DC ເປັນໜຶ່ງລົບ x ສາມລົບ y. ສະນັ້ນເຮົາຈະໃຫ້ຕົວປະສານຂອງ x ເທົ່າກັນ ຄືລົບສີ່ເທົ່າໜຶ່ງລົບ x ແລະ ຂອງ y ເທົ່າກັນ ຄືໜຶ່ງເທົ່າກັບສາມລົບ y. ຈາກຕົວນີ້ເຮົາຈະໄດ້ຄ່າຂອງ x ແລະ y ຄືໄດ້ x ເທົ່າຫ້າ ແລະ y ເທົ່າສອງ. ສະນັ້ນ ຕົວປະສານຂອງເມັດ D ທີ່ເຮົາຈະຊອກຄື D ມີຕົວປະສານຫ້າ ສອງ. ເຮົາໄປເບິ່ງຕາມຮູບຕົວນີ້ກໍຖືກເນາະ, x ເທົ່າຫ້າ y ເທົ່າສອງນີ້. ສະນັ້ນຂໍ້ນີ້ຈະບໍ່ຍາກ ຖ້າພວກນ້ອງຮູ້ວິທີ ຫຼືວ່າຈື່ຄວາມຮູ້ພື້ນຖານທີ່ກ່ຽວກັບຮູບ CJ ຂ້າງຂະໜານ ເຮົາຈະໄລ່ໄດ້ງ່າຍ. ຂໍ້ຕໍ່ໄປຄືຂໍ້ 10 ເປັນຂໍ້ສຸດທ້າຍຂອງຫົວບົດສອບເສັງຂອງພວກນ້ອງນັ້ນ. ໃຫ້ຮູບຈອຍກຸດ ຈອຍຕັດດັ່ງຮູບເນາະ. ຕົວນີ້ຮູບຂຽນວ່າ ຂຽນຜິດຢູ່ບ່ອນນີ້ ເປັນຮູບເນາະ. ສ່ວນທີ່ຖືກຕັດຂະໜານກັບພື້ນ ເຮັດໃຫ້ລັດສະໝີເທົ່າກັບ 6 ຊັງຕີແມັດ ແລະ ລວງສູງຈາກພື້ນຫາສ່ວນທີ່ຖືກຕັດແມ່ນ 6 ຊັງຕີແມັດ. ຮູ້ວ່າລັດສະໝີຂອງພື້ນແມ່ນ 8 ຊັງຕີແມັດ. ຈົ່ງຊອກຫາບໍລິມາດຂອງສ່ວນທີ່ຖືກຕັດ. ຕົວນີ້ເຮົາຈະໄປເບິ່ງນຳກັນ ຮູບທີ່ເພິ່ນໃຫ້ມາຄືຮູບຕົວນີ້ເນາະ, ຮູບຈອຍທີ່ເຂົາເຈົ້າຕັດ, ເຂົາເຈົ້າຕັດສ່ວນທີ່ຢູ່ເທິງແລ້ວ ຍັງເຫຼືອສ່ວນທີ່ຢູ່ລຸ່ມນີ້. ລັດສະໝີຂອງພື້ນຢູ່ລຸ່ມນີ້ເປັນ 8 ຊັງຕີແມັດ ແລະ ລວງສູງທີ່ຈາກພື້ນໄປຫາສ່ວນທີ່ຕັດຄື 6 ຊັງຕີແມັດ ແລະ ລັດສະໝີຕົວທີ່ເຂົາເຈົ້າຕັດ ເນື້ອທີ່ຕັດຕົວນີ້ຈະເປັນ 6 ຊັງຕີແມັດເນາະ. ສະນັ້ນພວກນ້ອງຕ້ອງສັງເກດເຫັນຕົວນີ້ ຄືຮູບຈອຍຈະເປັນຮູບທີ່ມີພື້ນເປັນຮູບວົງໝຸນ ແມ່ນບໍ່? ສະນັ້ນຕົວນີ້ເຂົາເຈົ້າຕັດໄປຕົວນີ້ ເນື້ອທີ່ທີ່ຕັດຕົວນີ້ກໍເປັນຮູບວົງໝຸນເນາະ ທີ່ມີລັດສະໝີເທົ່າ 6. ສະນັ້ນເຮົາຈະໄປເບິ່ງ ໂຕນີ້ເຮົາຈະບໍ່ແຕ້ມຮູບຈອຍແລ້ວ ເຮົາແຕ້ມເປັນຮູບ 3J ໂຕນີ້ກໍໄດ້ ເພາະວ່າເຮົາຈະແຕ້ມເປັນເສັ້ນຕັດຢູ່ເຄິ່ງນີ້ ໂຕ AO ນີ້ຈະເປັນລວງສູງຂອງຮູບຈອຍນີ້ເລີຍ ອ້າຍຈະແຕ້ມຕາມຮູບ 3J ນີ້ ແລ້ວເຮົາຈະເບິ່ງຕາມໂຕນີ້ ເພື່ອ ຕອນນີ້ພວກນ້ອງຈະໄປຊອກຫາເນື້ອທີ່ຂອງຮູບທີ່ຖືກຕັດໄປແລ້ວຢູ່ເທິງນີ້ ຄືເຮົາຈະເບິ່ງຕາມໂຕນີ້ ຈະເປັນສ່ວນນ້ອຍຢູ່ເທິງນີ້. ສະນັ້ນ ຕອນນີ້ເຮົາຈະໄປໄລ່ໄດ້ເນື້ອທີ່ sorry ໄລ່ໄດ້ບໍລິມາດຂອງຮູບໂຕນີ້ ກໍຕໍ່ເມື່ອພວກນ້ອງຮູ້ລັດສະໝີຂອງເນື້ອທີ່ທີ່ເຂົາເຈົ້າຕັດແລ້ວ ຍັງແຕ່ລວງສູງ. ຖ້າພວກນ້ອງຊອກຫາໄດ້ລວງສູງ AO1 ນີ້ ພວກນ້ອງຈະສາມາດຊອກຫາໄດ້ບໍລິມາດຂອງເນື້ອທີ່ທີ່ຖືກຕັດໄປນັ້ນ. ສະນັ້ນເຮົາຈະໄປເບິ່ງວິທີແກ້ນຳກັນເລີຍ. ໂຕນີ້ພວກນ້ອງຕ້ອງນຳໃຊ້ຫຼັກເກນຕາເຫຼັກໃນຮູບ 3J ຄ້າຍຄືກັນ ເຂົ້າມາຊ່ວຍ ຈຶ່ງສາມາດຊອກຫາໄດ້ AO1 ນີ້ ເພາະວ່າ O1 O ນີ້ເຮົາຮູ້ O1 B1 ນີ້ເຮົາກໍຮູ້ເນາະ ເຮົາໝາຍເຖິງເປັນ B1 ເນາະ. ສະນັ້ນ ແລະ O ກັບ B OB ນີ້ ລວງຍາວ OB ເຮົາກໍຮູ້. ສະນັ້ນ ຈາກໂຕນີ້ເຮົານຳໃຊ້ອັດຕາສ່ວນໃນຫຼັກເກນຕາເຫຼັກ ເຮົາຈະຊອກຫາໄດ້. ຈາກໂຕນີ້ເຮົາຈະໄດ້ຮູບ 3J AOB ນີ້ ຄ້າຍຄືກັບຮູບ 3J AO1 B1 ນີ້. ສະນັ້ນເຮົາຈະໄດ້ ຕາມຫຼັກເກນຕາເຫຼັກ ເຮົາຈະໄດ້ລວງຍາວ OA1 ສ່ວນໃຫ້ OA ລວງຍາວໝົດທັງໂຕນີ້ ຈະເທົ່າກັບ O1 B1 ຈະເປັນຂັ້ນຍາວ ຂັ້ນສັ້ນນີ້ ສ່ວນໃຫ້ OB ນີ້. ຕາມຫຼັກເກນຕາເຫຼັກ ເຮົາຈະໄດ້ອັດຕາສ່ວນໂຕນີ້. ຫຼັງຈາກນັ້ນ ພວກນ້ອງຈະຄູນຂ້ອຍໂຕນີ້ຂຶ້ນ ຈະໄດ້ OA1 ບໍ່ແມ່ນ AO1 ຄູນໃຫ້ OB ຈະເທົ່າກັບ O1 B1 ຄູນໃຫ້ AO ນີ້. ໂດຍເຮົາຮູ້ AO ຈະເປັນລວງຍາວໂຕນີ້ ຈະເທົ່າກັບ AO1 ບວກກັບ O1 O ນີ້ ຄືລວງຍາວຂອງທັງໝົດໂຕນີ້ຈະເທົ່າໂຕຢູ່ເທິງນີ້ບວກກັບໂຕຢູ່ລຸ່ມນີ້ ເພາະວ່າໂຕຢູ່ລຸ່ມນີ້ເຮົາຮູ້ມັນເທົ່າກັບ 6 ນີ້. ສະນັ້ນ ຈາກໂຕນີ້ເຮົາຮູ້ວ່າ O1 B1 ເທົ່າກັບ 6 ທີ່ເຂົາເຈົ້າໃຫ້ມານັ້ນ ແລະ O1 O ເທົ່າກັບ 6 ເປັນໄລຍະຫ່າງແຕ່ພື້ນໄປຫາພື້ນທີ່ເຂົາເຈົ້າຕັດໄປນັ້ນ ແລະ OB ເທົ່າກັບ 8 ເທົ່າລັດສະໝີຂອງພື້ນຮູບຈອຍນັ້ນ. ສະນັ້ນເຮົາແທນຄ່າເຂົ້າ ເຮົາຈະໄດ້ OA1 ເຮົາຂຽນຄືເກົ່າ OB ເຮົາແທນ 8 ເຂົ້າ ແລະ ຕໍ່ໄປ O1 B1 ເຮົາແທນເທົ່າ 6 ເຂົ້າ ແລະ AO1 ຂຽນຄືເກົ່າ O1 O ເທົ່າກັບ 6 ເຮົາຈະແທນເຂົ້າຢູ່ນີ້. ຫຼັງຈາກນັ້ນເຮົາຈະໄດ້ໂຕນີ້ ໄດ້ 8 ຄູນກັບ AO1 6 ນີ້ຄູນເຂົ້າຈະໄດ້ 6 OA1 AO1 ແລະ 6 ຄູນ 6 ໄດ້ 36. ຫຼັງຈາກນັ້ນພວກນ້ອງຍ້າຍໂຕນີ້ມາພາກນີ້ຈະກາຍເປັນຄ່າລົບ, ສະນັ້ນເຮົາເອົາ AO1 ເປັນສ່ວນຄູນ ຢູ່ໃນນີ້ຍັງເຫຼືອ 8 ລົບ 6 ນີ້ 8 ລົບ 6 ໄດ້ 2 ສະນັ້ນ 2AO1 ເທົ່າກັບ 36 ເຮົາຈະໄດ້ AO1 ເທົ່າ 36 ສ່ວນ 2 ຈະໄດ້ 18 ຊັງຕີແມັດ. ຖ້າເຮົາໄດ້ AO1 ນີ້ແລ້ວ ຄືໄດ້ລວງສູງຂອງຮູບທີ່ຖືກຕັດໄປ ສ່ວນທີ່ຖືກຕັດໄປຢູ່ເທິງນີ້. ສະນັ້ນເຮົາຈະສາມາດຄິດໄລ່ໄດ້ບໍລິມາດທີ່ຖືກຕັດແມ່ນ V ເທົ່າກັບ 1 ສ່ວນ 3 ຄູນເນື້ອທີ່ພື້ນ ແລະ ຄູນລວງສູງ. ສະນັ້ນເນື້ອທີ່ພື້ນຂອງເຮົາຈະເທົ່າ pi r ກຳລັງ 2 r ຄືລັດສະໝີຂອງເນື້ອທີ່ທີ່ຖືກຕັດໄປນີ້. ສະນັ້ນ ແລະ ລວງສູງ h ຈະເທົ່າກັບ AO1 ເຮົາແທນຄ່າເຂົ້າ ເຮົາຈະໄດ້ V ເທົ່າກັບ 1 ສ່ວນ 3 pi ຄູນກັບ r r ກໍລະນີນີ້ຈະເທົ່າກັບລັດສະໝີທີ່ຖືກຕັດນີ້ ຄືເທົ່າກັບ 6 ແລະ ຄູນກັບລວງສູງຄື 18 ທີ່ເມື່ອກີ້ເຮົາຊອກຫາໄດ້ຢູ່ນີ້. ແລ້ວເຮົາແທນ ເອົາຄິດໄລ່ຕົວນີ້ອອກມາຈະໄດ້ 216 ປີ ຊັງຕີແມັດກຳລັງ 3. ນີ້ຄືຄຳຕອບຂອງຂໍ້ທີ 10 ເນາະ. ສຳລັບການແກ້ຂອງຫົວບົດຕົວນີ້ມາຈົບສ່ຳນີ້. ຂໍຂອບໃຈທີ່ພວກນ້ອງຕິດຕາມ.